ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບຮັບຊົມຄລິບດີໆ ຄລິບງາມໆ ທຳມະຊາດແບບແອັດເວັນເຈີ ໂດຍການຂີ່ເຮືອຫາງຍາວ ຫຼືວ່າຂີ່ເຮືອຄາຍາກິງ ເຊິ່ງຊາວຕ່າງຊາດ ຫຼື ຕ່າງປະເທດ ແລະ ຄົນລາວເຮົາກໍນິຍົມມາກິດຈະກຳດີໆ ຢູ່ວັງວຽງໃນຍາມຕອນແລງຕາເວັນຕົກດິນ, ເຊິ່ງເປັນບັນຍາກາດທີ່ມີຄວາມງົດງາມ ແລະ ເຫັນຫຼາຍສິ່ງຫຼາຍຢ່າງໃນຕາເວັນຕົກດິນ, ກໍຈະພົບພາບງາມຈາກແສງອາທິດ ແລະ ກໍເຫັນຜູ້ຄົນມາທ່ຽວມາຊົມ ກໍໄດ້ສ້າງກິດຈະກຳໃຫ້ເບິ່ງ. ນີ້ເປັນຄລິບໜຶ່ງທີ່ຈະໃຫ້ແຟນຄລັບເຮົາມາຮັບຊົມວ່າ ບັນຍາກາດຂອງເມືອງວັງວຽງໃນຍາມຊັນເຊັດ ຫຼືວ່າໃນຕາເວັນຕົກດິນຈະເປັນແນວໃດ. ເຮົາມາຮັບຊົມນຳກັນເລີຍ. Hi ແຟນຄລັບ, this clip will show you how is very beautiful, how is sunset look like, and also atmosphere how is to be, and you will see the tourists from around the world, they visit Vang Vieng and enjoy with sunsets in Nam Song River by activity in kayaking and sitting in the boat. Let's see how it look like. So it's very beautiful for sunsets, and many foreigner and Asian tourists come to visit and try to play on the boat and also kayaking. It's very good activity for sunset evenings. So the guests will happy on this. ນີ້ແມ່ນພາບບັນຍາກາດເນາະ ທີ່ຈະຄົນ ຫຼັງຈາກສຳເລັດໃນການຄາຍາກິງ ຢູ່ເມືອງວັງວຽງ ຖືວ່າຄຶກຄື້ນຫຼາຍໃນການທ່ອງທ່ຽວ. ຂີ່ອ້ອມໄປມາບ່ອນຈຸດທີ່ນັກທ່ອງທ່ຽວຫຼິ້ນນ້ຳຊອງນະ. ອັນນີ້ແມ່ນເຂດຈຸດນ້ຳຊອງ ບ່ອນລົງ ຖືວ່າງາມຫຼາຍຍາມຕອນແລງເນາະ. So very beautiful for the sunset and good view and good environment. Don't forget when you visit Vang Vieng, just come here and try to tubing or kayaking. You enjoy for the Nam Song River and you will see how the lifestyle of the local people live in the both of side of the Nam Song River side. ແຕ່ວ່ານີ້ກໍເປັນຈຸດໜຶ່ງ ຈຸດທີ່ the end of the kayaking and also the boat. So it's the place for finish the end of the activities ນະ ຖືວ່າເປັນຈຸດທີ່ສຳເລັດຂອງຄາຍາກິງນະ. ຖືໄດ້ວ່ານັກທ່ອງທ່ຽວມີຄວາມສຸກ ແລະກໍມີຄວາມເບີກບານມ່ວນຊື່ນທີ່ໄດ້ຫຼິ້ນພາຍເຮືອຄາຍາກິງນະ. ບັນຍາກາດທີ່ນັກທ່ອງທ່ຽວທີ່ໄດ້ພາຍຄາຍາກິງຮຽບຮ້ອຍແລ້ວ. ນີ້ເປັນຈຸດທີ່ຂຶ້ນເນາະ ຖືວ່າຍັງບໍ່ສົມບູນແບບ ແຕ່ວ່າກໍສາມາດຂຶ້ນໄດ້ແບບສະບາຍເນາະ ບໍ່ຕິດໄດເທື່ອ. ອັນນີ້ງາມຫຼາຍພາບ ຍາມແລງຊັນເຊັດ ຖືວ່າຂົວເປັນຂົວເຮັດໃໝ່ ທີ່ຂົວເກົ່າກໍໄດ້ເພພັງໄປແລ້ວຈາກນ້ຳພັດພາໄປເນາະ. ບັນຍາກາດຫຼັງຈາກມາຮອດເນາະ. ຖືວ່າເປັນຊ່ວງທີ່ຄົນຂີ່ເຮືອຫຼາຍໃນຊ່ວງນີ້ເນາະ. ບັນຍາກາດນະ ບັນຍາກາດທີ່ຫຼັງຈາກສຳເລັດແລ້ວ ບອກແຄ່ນັ້ນກໍແລ້ວເນາະ ນ້ຳໄຫຼມານ້ຳຖ້ວມ. ບັນຍາກາດຄຶກຄື້ນຫຼາຍໃນຍາມແລງມາຂອງເມືອງວັງວຽງ ໂດຍສະເພາະແມ່ນນ້ຳຊອງ ແມ່ນມີກິດຈະກຳດີໆ ຂີ່ເຮືອຄາຍາກິງເນາະ ເພາະວ່າຄົນລາວຄົນຕ່າງປະເທດກໍມັກເຊັ່ນດຽວກັນໃນການຂີ່ເຮືອຄາຍາກິງ. ຖືວ່ານີ້ເປັນບັນຍາກາດຫຼັງຈາກສຳເລັດໃນການຂີ່ເຮືອມາ ກໍຊິມີວິຊາການເນາະ ເພື່ອອຳນວຍຄວາມສະດວກ ຄວາມປອດໄພໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເນາະ ກໍໄດ້ຈັດສັນໃຫ້ຄວາມປອດໄພເນາະ. ດທີ່ຄຶກຄື້ນຫຼາຍເນາະ ທີ່ຊາວຕ່າງຊາດ ຫຼື ຕ່າງປະເທດນິຍົມຂີ່ເຮືອຫາງຍາວ ແລ້ວກະຂີ່ເຮືອກາຍາກິງເນາະ. ອັນນີ້ກະເປັນພາບທີ່ງົດງາມ. ຖືວ່າເປັນກິດຈະກຳດີໆ ໃນວັນພຸດ ໃນວັນພັກຜ່ອນເນາະ ເປັນວັນທ້າຍອາທິດ ວັນເສົາວັນອາທິດເນາະ ຖືວ່າມີກິດຈະກຳດີໆ ໃຫ້ແກ່ນັກທ່ອງທ່ຽວມາທ່ຽວ. ຖືວ່າການມາທ່ຽວວັງວຽງກໍມີຄວາມສະດວກຫຼາຍເນາະ ສາມາດມາໄດ້ຫຼາຍທາງ ຊ່ອງທາງ ກໍຄືມີທາງລົດໄຟ ແລະ ມີທາງດ່ວນເນາະ ເຊິ່ງອຳນວຍຄວາມສະດວກຫຼາຍ ຂີ່ລົດປະມານຊົ່ວໂມງໜຶ່ງກໍຮອດແລ້ວເນາະ. ອັນນີ້ກໍເປັນເສັ້ນທາງໄຮໄລ ຫຼືວ່າເປັນກິດຈະກຳໄຮໄລໜຶ່ງໃນຍາມຕາເວັນຕົກດິນ. ນີ້ນັກທ່ອງທ່ຽວກໍເດີນທາງມາຮອດຈຸດເນາະ. ສະບາຍດີ ສະບາຍດີ. ຖືວ່າບູມຫຼາຍຢູ່ວັງວຽງເນາະ ການທ່ອງທ່ຽວຂີ່ເຮືອຫາງຍາວ ຂີ່ເຮືອກາຍາກິງ ຖືວ່າເປັນກິດຈະກຳທີ່ສ້າງລາຍຮັບແກ່ຊຸມຊົນ ໄດ້ມີຜົນປະໂຫຍດໃນການທ່ອງທ່ຽວໃນທ້ອງຖິ່ນເນາະ. ເພິ່ນບໍ່ໄດ້ໃຫ້ຜູ້ອື່ນມາສຳປະທານເນາະ ມີແຕ່ໃຫ້ຊຸມຊົນຜູ້ສຳປະທານເຮັດຮ່ວມກັນ ແລ້ວກໍປັນຜົນປະໂຫຍດຮ່ວມກັນ. ອັນນີ້ກໍຖືວ່າເປັນໂມເດວໜຶ່ງທີ່ດີແກ່ການສ້າງເສດຖະກິດຂອງຊຸມຊົນ ໂດຍໃຫ້ຊຸມຊົນເປັນເຈົ້າການສ້າງລາຍຮັບ ຫຼື ສ້າງກິດຈະກຳເປັນສ່ວນໃຫຍ່. ພາບບັນຍາກາດທີ່ລ່ອງເຮືອເນາະ ເພິ່ນກະແບບຊິວໆ ຄ່ອຍໆປັ່ນໄປເນາະ ບໍ່ຟ້າວບໍ່ເລັ່ງ ເພື່ອຊົມວິວທຳມະຊາດສອງຝັ່ງແມ່ນ້ຳຊອງເນາະ. ບັນຍາກາດທີ່ມີຄວາມງົດງາມ. ພາຊິວໆນະ ນັກທ່ອງທ່ຽວເຮົານະ ເຮືອຫາງຍາວ. ວ້າວ ບັນຍາກາດຄັກຫຼາຍນະ ບັນຍາກາດຄັກສົດຊື່ນ. ຖືວ່າບັນຍາກາດນີ້ມີຄວາມຄຶກຄື້ນຫຼາຍເນາະ ສ້າງວິວໄດ້ໃຫ້ກັບພາຍເຮືອກາຍາກິງໄດ້. ບັນຍາກາດ ນີ້ຄົນຕ່າງປະເທດ ຫຼືວ່າຊາວນັກທ່ອງທ່ຽວກໍໄດ້ເດີນທາງມາແຕ່ຟາກບ້ານດ້ານນອກ ກໍຖືວ່າເຂົາເຈົ້າກໍມີກິດຈະກຳທີ່ມາທ່ຽວຊົມ ຖືວ່າໄດ້ສອງຟາກທາງ. ອັນນີ້ກໍຖືວ່າເປັນກິດຈະກຳດີໆ ທີ່ຄົນໄປໄທມາເນາະ ກໍຈະມາທ່ຽວ ສະພາບແວດລ້ອມທີ່ມີຄວາມສົມບູນ ແລະ ເປັນຢ່າງດີ. ວ່ານີ້ກໍເປັນກິດຈະກຳດີໆອັນໜຶ່ງ Want als het allebei een beetje hetzelfde is, dan ໃຫ້ກັບນັກທ່ອງທ່ຽວໄດ້ຍ່າງໄດ້ຊົມກິດຈະກຳຍາມແລງເນາະ ຕາເວັນຕົກດິນເນາະ. ນີ້ຖືວ່າຂົວເຮັດໃໝ່ເນາະ ຂົວເຮັດໃໝ່ ແຕ່ວ່າຍັງບໍ່ໄດ້ມີຄວາມໝັ້ນຄົງ ກະເຮັດສາມາດຂ້າມໄປມາໄດ້ທັງຄົນຍ່າງ ຄົນຈັກນະ. ໂອ້ ຂະບວນໃຫຍ່ກຳລັງມາ ຂະບວນກາຍາກິງກຳລັງມາ. ຖືໄດ້ວ່າແຕ່ລະມື້ນີ້ຄ່ອນຂ້າງບໍ່ຕ່ຳກວ່າ 100 ລຳຂອງກາຍາກິງເນາະ ທີ່ມີກິດຈະກຳຂີ່ນີ້ ໂດຍສະເພາະແມ່ນວັນເສົາອາທິດ ແມ່ນຄົນພັກຜ່ອນເນາະ ບໍ່ວ່າທັງຄົນລາວ ຄົນຕ່າງປະເທດ ກໍຈະນິຍົມມາຫຼິ້ນນ້ຳຊອງ ແລ້ວກໍມາເບິ່ງບັນຍາກາດຕາເວັນຕົກດິນ ແລະ ເບິ່ງວິຖີຊີວິດຂອງຊຸມຊົນສອງຟາກທາງຂອງແມ່ນ້ຳຊອງເນາະ. ອັນນີ້ຖືວ່າເປັນກິດຈະກຳທີ່ດີຫຼາຍເນາະ. ເພື່ອຜ່ອນຄາຍຈາກການເຮັດວຽກງານມາໃນ 5 ມື້ ເຮົາກໍມາຜ່ອນຄາຍໃນການພາຍເຮືອ ຫຼືວ່າຊົມແມ່ນ້ຳ ເປັນກິດຈະກຳທີ່ດີ ບັນຍາກາດ. ແມ່ນ ຄືຕົ້ນທີ່ມີກິດຈະກຳຫຼາຍນະ ໂດຍສະເພາະມາຂີ່ເຮືອຄາຍັກກິ້ງນີ້ກໍບໍ່ທຳມະດາ ເປັນຮ້ອຍລຳແລ້ວ ເຮືອຫາງຍາວກໍເປັນຫຼັກຮ້ອຍແລ້ວເນາະ ຖືວ່າເປັນການສ້າງລາຍຮັບໃຫ້ແກ່ຊຸມຊົນ ເພື່ອມີເສດຖະກິດທີ່ເຂັ້ມແຂງ ແລະ ຊຸມຊົນເປັນເຈົ້າການໃນການຮັບຜິດຊອບໃນການທ່ອງທ່ຽວ ສິ່ງທີ່ຊຸມຊົນສາມາດເຮັດໄດ້ເນາະ. ອັນນີ້ກໍເປັນກິດຈະກຳດີໆ ແລະ ເປັນໂມເດວທີ່ດີໃຫ້ແກ່ກັບເຂດຊຸມຊົນ. So it's very good idea for the local people should be the host or to be the owners to act to service both for the tourists, and it's good and they get more benefit for the community and strong economy. So it's really good model to see how is the generate or operate to the tourists and the benefit they will share together from the local people. It's very good model for think about that for another district, the same activity like this, because if we give all the foreigners to cover or owner to activity, and then local people will lost opportunity or lost the benefit for tourists in there earlier. ຄຳດີເນາະ ສະຫວັດດີຄອບຄົວບ້ານເມືອງຄູນ. ວ້າວ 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 ຕາກາງມາເລີຍເນາະ ວ່າເປັນກິດຈະກຳຄັກໆເລີຍ. ເອົາ ມີຕຳກັນເຕັ້ນ ມີຕຳກັນເຕັ້ນ ຫຼາຍໆໆ. ເປັນຕົກດິນ ພາບທີ່ງົດງາມນະ ໃຜກໍມັກມາທ່ຽວວັງວຽງ ເນື່ອງຈາກເປັນບ່ອນຫຼິ້ນທີ່ເໝາະສົມ ແລະ ເປັນບ່ອນຫຼິ້ນທີ່ບໍ່ມີຄວາມສ່ຽງອັນຕະລາຍດ້ານການຫຼິ້ນນ້ຳເນາະ ເພາະວ່ານ້ຳບໍ່ໄດ້ເລິກ ເປັນນ້ຳທີ່ໄຫຼຕະຫຼອດ ແຕ່ບໍ່ເລິກເນາະ. ໃນຊ່ວງນີ້ຖືວ່າເປັນບັນຍາກາດດີໆ.